ສະບາຍດີ, ມື້ນີ້ມາພົບກັບຂ້າພະເຈົ້າ ທ້າວກົບ ຈັນຕະວີ ອີກເທື່ອໜຶ່ງເນາະ. ມື້ນີ້ຂ້າພະເຈົ້າຈະມາເຮັດການທົດລອງໜຶ່ງເນາະ. ການທົດລອງນີ້ ຕອນສຸດທ້າຍຂ້າພະເຈົ້າຈະບອກວ່າມັນມີປະໂຫຍດໃນຊີວິດປະຈຳວັນຂອງເຮົາແນວໃດເນາະ. ເຮົາຈະມາເຮັດການທົດລອງກ່ຽວກັບຄວາມແຮງຕຶງຜິວຂອງນ້ຳ, ຄວາມແຮງຕຶງຜິວຂອງທາດແຫຼວເນາະ. ກໍລະນີນີ້ຂ້າພະເຈົ້າຍົກມານີ້ເປັນນ້ຳ, ທາດແຫຼວເປັນນ້ຳນີ້. ສຳລັບອຸປະກອນທີ່ວ່າໃຊ້ໃນການທົດລອງຄັ້ງນີ້ແມ່ນມີແທ່ເນາະ, ມີແທ່ຕົວນີ້ ແລ້ວກໍເຂັມຫຍິບທົ່ວໄປນີ້ແຫຼະ, ມີໄມ້ຈິ້ມແຂ້ວອີກ, ໄມ້ຈິ້ມແຂ້ວ ແລ້ວກໍສັນໄລ ແລ້ວກໍທາງໜ້າທີ່ເຫັນນີ້ແມ່ນນ້ຳເນາະ ທີ່ຈະໃສ່ວັດຖຸຫັ້ນລົງໄປໃນນ້ຳຫັ້ນ ແລ້ວຊອກອະທິບາຍຄວາມແຮງຕຶງຜິວເນາະ. ຕົວນີ້ແມ່ນອຸປະກອນທີ່ຈະນຳວັດຖຸຕ່າງໆຫັ້ນມາຢອງໄວ້ນີ້ ແລ້ວຈຶ່ງເອົາລົງໄວ້ນ້ຳຫັ້ນ. ເຮົາຈະມາເບິ່ງຂັ້ນຕອນການທົດລອງກັນເນາະ. ເຮົາຈະມາເບິ່ງຄວາມແຮງຕຶງຜິວ. ສຳລັບວັດຖຸຊິ້ນທີໜຶ່ງ ຂ້າພະເຈົ້າເອົາແມ່ນໄມ້ຈິ້ມແຂ້ວເນາະ, ເຮົາຈະເອົາໄປລົງໄປໃນນ້ຳຫັ້ນ ເບິ່ງວ່າມັນຈະເປັນແນວໃດ. ສຳລັບໄມ້ຈິ້ມແຂ້ວນີ້ມັນມີຄວາມໜາແໜ້ນນ້ອຍກວ່ານ້ຳ ເຮົາຮູ້ຢູ່ແລ້ວ, ມັນຕ້ອງລອຍຢູ່ສະເໝີເນາະ. ເຮົາອາດຈະປ່ອຍແຮງແນວນີ້, ເວລາເຮົາປ່ອຍແຮງນີ້ ເບິ່ງຢ່າງໃດມັນກໍບໍ່ຈົມແມ່ນບໍ່? ອາດຈະບໍ່ເຫັນມັນຈົມ ເພາະວ່າມັນມີຄວາມໜາແໜ້ນນ້ອຍກວ່ານ້ຳ ມັນຈຶ່ງລອຍ. ແຕ່ກົງກັນຂ້າມເດ ຖ້າເປັນເຫຼັກເດ ເປັນເຂັມເດ ເຮົາຈະມາເບິ່ງເຂັມ. ເຂັມນີ້ມັນມີຄວາມໜາແໜ້ນທີ່ວ່າຫຼາຍກວ່ານ້ຳ. ຫຼາຍຄົນຄິດວ່າເວລາເຮົາປ່ອຍນີ້ມັນອາດຈະຈົມເລີຍ, ແຕ່ວ່າໃນຄວາມເປັນຈິງນີ້ ຖ້າເຮົາຄ່ອຍໆປ່ອຍເນາະ ມັນຈະມີແຮງຕຶງຜິວເນາະ, ມັນມີແຮງຕຶງຜິວທີ່ວ່າດຶງມັນຂຶ້ນມາ. ເຮົາຈະມາພິສູດນຳກັນວ່າມັນຈົມຫຼືບໍ່ຈົມເນາະ. ເອົາອຸປະກອນຊ່ວຍໃນການ ເພື່ອບໍ່ໃຫ້ມັນມີແຮງສັ່ນສະເທືອນຢູ່ນ້ຳຫຼາຍ. ເມື່ອເຮົາປ່ອຍຄ່ອຍໆ ຢ່າງຄ່ອຍໆເນາະ ເຮົາຈະເຫັນວ່າມັນມີແຮງຕອນຢູ່ໜ້ານ້ຳຫັ້ນດຶງມັນຂຶ້ນມາ, ເພາະວ່າຢູ່ວັດຖຸທາດແຫຼວ ທຸກໆວັດຖຸທາດແຫຼວນີ້ມັນຈະມີແຮງຕຶງຜິວຂອງມັນ. ເພາະວ່າເຫຼັກນີ້ມັນມີຄວາມໜາແໜ້ນກວ່ານ້ຳ, ຖ້າເຮົາປ່ອຍແບບບໍ່ລະມັດລະວັງນີ້ ມັນຈະຈົມລົງໄປເລີຍ. ແລ້ວບາດນີ້ມາເບິ່ງທີສອງນີ້ແມ່ນມີແທ່ເນາະ, ມີແທ່ນີ້ກໍຄືເຫຼັກເນາະ, ຄວາມໜາແໜ້ນຂອງມັນກໍຫຼາຍກວ່ານ້ຳ. ຖ້າເຮົາປ່ອຍລົງຊື່ໆນີ້ ແນ່ນອນມັນຕ້ອງຈົມ, ແຕ່ວ່າເຮົາຈະເອົາອຸປະກອນຊ່ວຍໃນການປ່ອຍເນາະ, ມາເບິ່ງວ່າແຮງຕຶງຜິວຫັ້ນຈະເອົາຊະນະນ້ຳໜັກຂອງມີແທ່ນີ້ໄດ້ບໍ່? ເຮົາຄ່ອຍໆລະມັດລະວັງເນາະ ໃນການຈຸ່ມລົງ. ໂອເຄເນາະ, ເຮົາຈະເຫັນວ່າ ສັງເກດເຫັນວ່າສາມວັດຖຸນີ້ຢູ່ໃນນີ້ ມັນລອຍໄດ້ ເພາະວ່າມັນມີແຮງຕຶງຜິວ. ສະເພາະສອງວັດຖຸທີ່ມີຄວາມໜາແໜ້ນ ກໍຄືເຂັມກັບມີແທ່ນີ້ ມັນມີຄວາມໜາແໜ້ນກວ່າ ຫຼາຍກວ່ານ້ຳ, ແຕ່ວ່າມັນຍັງລອຍໄດ້ ເພາະວ່າມັນມີຄວາມແຮງຕຶງຜິວຢູ່ໜ້ານ້ຳເນາະ ທີ່ວ່າໄດ້ສະເໜີມາຕະຫຼອດ. ສ່ວນວ່າໄມ້ຈິ້ມແຂ້ວນີ້ ໄມ້ຈິ້ມແຂ້ວນີ້ ມັນກໍມີຄວາມແຮງຕຶງຜິວຢູ່, ແຕ່ວ່າຢູ່ກໍລະນີນີ້ ຂ້າພະເຈົ້າປ່ອຍແບບຕາມໃຈເລີຍ ກໍຍັງເຫັນວ່າມັນລອຍ ເພາະວ່າມັນບໍ່ກ່ຽວກັບຄວາມແຮງຕຶງຜິວເນາະ, ເພາະວ່າມັນມີຄວາມໜາແໜ້ນໜ້ອຍກວ່ານ້ຳ ມັນຈຶ່ງລອຍໄດ້ເນາະ, ມັນຕ່າງຈາກເຂັມກັບມີແທ່. ສຳລັບຂັ້ນຕອນຕໍ່ໄປນີ້ ຂ້າພະເຈົ້າຈະເອົານ້ຳສັນໄລລົງໄປປະສົມກັບນ້ຳນີ້ເນາະ. ເປັນຫຍັງຈຶ່ງເອົາລົງໄປ? ເພາະວ່ານ້ຳສັນໄລນີ້ມັນຈະຊ່ວຍລົດແຮງຕຶງຜິວ. ມັນແມ່ນຄວາມຈິງບໍ່? ເຮົາຈະມາເບິ່ງນຳກັນວ່າມັນຊ່ວຍລົດແຮງຕຶງຜິວໄດ້ແທ້ບໍ່? ຄວາມໝາຍຄືວ່າຖ້າເຮົາໃສ່ປະສົມນ້ຳສັນໄລແລ້ວ ເຮົາຄົນ ແລ້ວເຮົາປ່ອຍເຫຼັກສອງອັນນີ້ ມັນຕ້ອງຈົມ ເພາະວ່າແຮງຕຶງຜິວມັນລົດລົງເດ້. ແລ້ວເຮົາຈະມາພິສູດນຳກັນເນາະ. ເນາະ ຫຼັງຈາກທີ່ວ່າເຮົາປະສົມແລ້ວ ເຮົາຈະມາເບິ່ງວ່າເວລາເຮົາປ່ອຍເຂັມໂຕເກົ່າເມື່ອກີ້ລົງໄປແລ້ວມັນຈະເປັນແນວໃດ. ເຮົາຈະພະຍາຍາມປ່ອຍໃຫ້ເປັນລັກສະນະເກົ່າເມື່ອກີ້ເນາະ ຢ່າງລະມັດລະວັງເນາະ ເບິ່ງວ່າມັນຈະຈົມຫຼືບໍ່ຈົມ. ເຫັນບໍ່ວ່າມັນຈົມ? ເຮົາຊິພະຍາຍາມແບບໃດມັນກໍຈົມຢູ່ດີ ເພາະວ່ານ້ຳສັນໄລຊ່ວຍໃຫ້ແຮງຕຶງຜິວມັນລົດລົງເດ້. ທີ່ຈິງມັນມີແຮງຕຶງຜິວຢູ່ ແຕ່ວ່າມັນໜ້ອຍສຸດ ກໍລະນີວ່າເຮົາເອົານ້ຳສັນໄລມາປະສົມນີ້ ເຫັນບໍ່ ມັນຈະຈົມ. ເຖິງວ່າຈະຄ່ອຍປານໃດກໍຍັງຈົມຢູ່ດີ ນີ້ເຫັນບໍ່? ເຮົາບໍ່ສາມາດປ່ອຍໃຫ້ມັນລອຍໄດ້ຄືເກົ່າ ເພາະວ່ານ້ຳສັນໄລຫັ້ນຈະຊ່ວຍລົດແຮງຕຶງຜິວ. ບັດນີ້ເຮົາມາເບິ່ງມີແທ່ ມີແທ່ ເຮົາ າເບິ່ງມີແທ້ເນາະ. ກໍລະນີນີ້ມີແທ້ຍັງລອຍໄດ້ເນາະ ມີແທ້ຍັງລອຍໄດ້ ແຕ່ວ່າຢູ່ໃກ້ຫັ້ນຈະບໍ່ສັງເກດເຫັນວ່າ ເຖິງວ່າມັນລອຍໄດ້ ແຕ່ວ່າຍັງມີນ້ຳຖ້ວມຢູ່ມີແທ້ຢູ່ ເພາະວ່າມັນມີພື້ນທີ່ໜາຫຼາຍເດ້ ມີແທ້ນີ້ມັນມີຄວາມໜາຂອງພື້ນທີ່ຫຼາຍ ມັນຈະຍັງຮັກສາຢູ່. ທີ່ຈິງຖ້າເຮົາມີນ້ຳສະໄລຫຼາຍເນາະ ເວລາເຮົາມີນ້ຳສະໄລຫຼາຍໆ ປະສົມຫຼາຍໆຫັ້ນ ມີແທ້ນີ້ກໍບໍ່ສາມາດ ຄວາມແຮງຕຶງຜິວຫັ້ນກໍບໍ່ສາມາດເອົາມີແທ້ຢູ່. ກໍລະນີນີ້ມີແທ້ເຫັນບໍ່? ຖ່າຍມາໃກ້ໆດູ ເຮົາຈະເຫັນວ່າມີແທ້ຄ່ອຍຈົມ ຄ່ອຍຈົມລົງ ມີແທ້ນີ້ຄ່ອຍຈົມລົງ ສຸດທ້າຍມັນກໍຈົມລົງແມ່ນບໍ່? ເພາະວ່າແຮງຫັ້ນມັນຮັບຢູ່ໄດ້ຊ່ວງໄລຍະໜຶ່ງຊື່. ສຳລັບເຮົາຈະເອົາໄປປະຍຸກໃຊ້ໃນຊີວິດປະຈຳວັນໄດ້ຫຼາຍເນາະ ກໍຄືວ່າເຮົາຈະເອົາຕົວຢ່າງນີ້ ສັນໄລນີ້ກໍຄືນ້ຳຢາລ້າງຖ້ວຍ ເຂົາຈະປະຍຸກໃຊ້ໃນການລ້າງຖ້ວຍ ເພາະວ່າໃນການລ້າງຖ້ວຍເຮົາ ເວລາເຮົາປະສົມນ້ຳສັນໄລເຂົ້າໄປແລ້ວ ມັນຈະຊ່ວຍລົດແຮງຕຶງຜິວ ເວລາມີຄາບ ຫຼືວ່າມີ ເວລາເຮົາລ້າງຫັ້ນເນາະ ມີເສດຕ່າງໆ ຈະຢູ່ຕາມຂອບຖ້ວຍຂອບຫຍັງຕ່າງໆທີ່ເຮົາລ້າງຫັ້ນ ມັນຈະຊ່ວຍລົດແຮງຕຶງຜິວ ເວລາເຮົາລ້າງອອກມັນຈຶ່ງສະດວກກວ່າທີ່ວ່າຖ້າເຮົາລ້າງຊື່ໆ. ຕົວນີ້ກໍຄືຄຸນປະໂຫຍດຂອງແຮງຕຶງຜິວເນາະ. ເຮົາເຫັນວ່າເຂົາເຈົ້າປະຍຸກໃຊ້ຢູ່ໃນຊີວິດປະຈຳວັນເຮົາຫຼາຍ ໃນການຊຳລະລ້າງໂຕກໍມີສະບູເນາະ ຕົວຢ່າງວ່າເຮົານີ້ກໍໃຊ້ສະບູໃນການຊຳລະລ້າງໂຕຕ່າງໆອອກ ເພາະວ່າມັນຊ່ວຍລົດແຮງຕຶງຜິວ. ເວລາມີເມັດຝຸ່ນບໍ່ ເມັດຕ່າງໆນີ້ມາເກາະທີ່ວັດຖຸທີ່ເຮົາລ້າງຢູ່ຫັ້ນ ມັນຈະຊ່ວຍໃຫ້ເວລາເຮົາຊຳລະລ້າງດ້ວຍນ້ຳອອກອີກເທື່ອໜຶ່ງຫັ້ນ ກໍຄືເຮົາຈະຊຳລະໄດ້ງ່າຍ ເພາະວ່າແຮງຕຶງຜິວມັນຈະລົດລົງ.